ກັບຊ່ອງນ້ອງອອນສາວລາວໃຕ້ເນາະ. ນ້ອງອອນຊິເຮັດຄລິບແກງເຫັດສູ່ທຸກຄົນເບິ່ງເນາະ. ເຫັດລະໂງກເນາະ ໄດ້ແຕ່ໄຂ່ມັນເລີຍ. ມີເຫັດເຜິ້ງແດ່ ແລ້ວກະເຫັດໜ້າງົວ ແລ້ວກະເຫັດດິນຕົວນີ້ ນີ້ເຫັດຂີ້ກະເດືອນ ຫຼາຍເຫັດເນາະ ປະສົມປະສານກັນ. ນີ້ ໄດ້ມາປະມານນີ້ ເຮົາຊິມາຕັດຕີນມັນເນາະ ເພື່ອຊິລ້າງເອົາຂີ້ດິນອອກ. ອັນນີ້ເປັນໄຂ່ເຫັດລະໂງກເນາະ ກໍຊິລອກອອກ ເອົາຂີ້ດິນອອກ. ອັນນີ້ເຫັດເຜິ້ງ ບໍ່ຮູ້ວ່າທາງຝັ່ງໄທຮ້ອງເຫັດຫຍັງ ຄອມເມັນບອກແດ່. ຄັນສຽງບໍ່ຊັດເຈນກໍຂໍໂທດຂໍອະໄພນຳທຸກຄົນເດີ ກໍຂອບໃຈທຸກຄົນທີ່ເຂົ້າມາໃຫ້ກຳລັງໃຈ. ນີ້ເນາະ ໄຂ່ນີ້ງາມ. ອັນນີ້ເຫັດເຜິ້ງ. ອັນນີ້ໃບຕິວທີ່ໃສ່ແກງເຫັດ. ເວລາເຮົາລ້າງ ເຮົາເອົາດອກມັນ ໂອ້ຍ ເອົາດອກມັນຊີໃສ່ຝ່າມື ແກງມັນດອນ ເອົາຂີ້ດິນອອກ. ເນາະ ເຂົ້າກັນ. ຈາກເຮົາລ້າງເລີຍ ເຮົາລ້າງສາມນ້ຳເນາະ ສາມນ້ຳຫາສີ່ນ້ຳ ມັນຈັ່ງຮ້ອນ. ໃສ່ບັກພິກສາມໜ່ວຍ ສີ່ໜ່ວຍ. ແມ່ຊິວ່າໃສ່ມີປາແດກກັບເປັນນົວນະ. ນີ້ເປັນປາແດກປາຊິວເນາະ ໃສ່ແກງເຫັດເປັນປາແດກ ແຊບເນາະ ຫອມ. ປາແດກອັນນີ້ເຮົາເຮັດເອງເນາະ ປາແດກປາຊິວ ປາແດກປາຊິວປານ້ອຍ. ເຮົາໃຊ້ເວລາເຮັດປະມານ 3 ຫາ 4 ເດືອນເນາະ 4-5 ເດືອນ 6-7 ເດືອນ. ປາແດກຄັນແຊບມັນແຊບ ແບບມັນປາແດກເປັນປີເນາະ ປີໜຶ່ງປີປາຍມັນແຊບ. ອັນນີ້ກໍຊິໄດ້ເປັນປີແລ້ວເນາະ ເພາະວ່າຕັ້ງແຕ່ຄາວ ເຮົາກໍໃສ່ໄດ້ ໃສ່ສອງບ່ວງເນາະ ພໍດີນະ ບ່ວງກໍຄືນົວ ເຄິ່ງບ່ວງເນາະ ຫຼາຍໂພດ ໃຫ້ຄົບລົງ ນີ້ ຄົນ. ເອົາໝໍ້ມາງຸ້ມໄວ້ ຊິຮຽບຮ້ອຍ ມັນພົດ. ນີ້ເນາະ ເປັນໜ້າຕາເຫັດທີ່ເຮົາກຽມແລ້ວເນາະ ມີແຕ່ຖ້າມັນພົດບາດນີ້ ມັນພົດແລ້ວເຮົາກໍຊິມາຊີມໃຫ້ທຸກຄົນເບິ່ງເລີຍ. ແກງເຫັດສີມືນ້ອງອອນເນາະ ບໍ່ຮູ້ວ່າພໍຊິເປັນແມ່ສີບ້ານສີເຮືອນໃຫ້ໄດ້ຢູ່ບໍ່ເນາະ. ເນາະ ສາມໝໍ້ສຸບ ສາມເຫັດສຸບ ເຮົາກໍມາກິນນ້ຳເຜິ້ງຖ້າເນາະ. ອັນນີ້ບໍ່ແມ່ນນ້ຳເຜິ້ງ ນ້ຳມິ້ມເນາະ ຈາກທຳມະຊາດເນາະ ອັນນີ້ນ້ຳມິ້ມເນາະ ເກີດຈາກທຳມະຊາດເລີຍ. ແລ້ວເຮົາໄປເອົາມາມື້ນັ້ນເນາະ ເອົາກໍບໍ່ໄດ້ຍາກຫຍັງເນາະ ເຮົາດັງໄຟໃສ່ ໃສ່ຫຍັງເນາະ ໃສ່ຜັກເຟືອງເນາະ ແລ້ວກໍຄ່ອຍໆ ແລ້ວໄປຫັກເອົາມາເທົ່ານັ້ນເນາະ. ມິ້ມແບບມັນບໍ່ໃຈຮ້າຍເທົ່າເຜິ້ງຫຼືແຕນ ຖ້າເປັນເຜິ້ງແຕນໃຈຮ້າຍເນາະ ເຮົາບໍ່ເອົາ ເອົາບໍ່ໄດ້. ຖ້າເປັນມິ້ມນີ້ເຮົາເອົາສະບາຍ ແຕ່ວ່າຄວາມແຊບນີ້ຊິແມ່ນມິ້ມແຊບກວ່າເນາະ. ເຜິ້ງນີ້ບໍ່ຢາກແຊບປານໃດເນາະ ເພາະວ່າມັນມັກຕອມນ້ຳຍ່ຽວນ້ຳຫຍັງເນາະ. ເຜິ້ງ ມິ້ມນີ້ມັນຊິຕອມແຕ່ເກສອນດອກໄມ້ເນາະ ແລ້ວນ້ຳມັນໂຄດເຂັ້ມຂຸ້ນເລີຍ. ຄັນ FC ຢາກໄດ້ກໍຄອມເມັນມາໄດ້ເດີ ດຽວນ້ອງອອນຝາກໄວ້ໃຫ້ ຝາກເບີ ແລະ ໝ່ອງຕິດຕໍ່ມາ ດຽວນ້ອງອອນຝາກໃຫ້ເນາະ. ເພາະວ່ານ້ຳມັນໂຄດແບບວ່າເຂັ້ມຂຸ້ນເລີຍ. ເຫັດເຮົາກໍພົດທີ່ຮຽບຮ້ອຍເນາະ ເຫຼືອໆຈັກໜ້ອຍ ແຕ່ບໍ່ທັນໄດ້ສຸກເນາະ. ເພາະນ້ອງອອນບໍ່ຈັກແນວຊິເຮັດເນາະ ມີແຕ່ກິນຊື່ໆເນາະ. ເມື່ອກິນແລ້ວນ້ອງອອນກໍເອົາໝາກນາວເທົ່ານັ້ນເນາະ ເຮົາບໍ່ເຮັດແນວອື່ນ. ຄັນໃຜຢາກເຫັນຄລິບນ້ອງອອນເອົາມິ້ມກໍຄອມເມັນໄດ້ເດີ ດຽວນ້ອງອອນຊິເອົາມິ້ມໃຫ້ທຸກຄົນເບິ່ງ. ມິ້ມນີ້ມັນເອົາງ່າຍໆເນາະ ມັນເກີດກັບຕາມພຸ່ມຫຍ້າງ່າໄມ້ຕ່ຳໆ ກົກໄມ້ຕ່ຳໆເນາະ ມັນບໍ່ຂຶ້ນສູງຄືເຜິ້ງ ເຜິ້ງນ້ອງກໍບໍ່ກ້າເອົາເນາະ ຄັນມິ້ມນີ້ກ້າເອົາຢູ່. ແຕ່ວ່າລົດຊາດນ້ຳມັນກໍສະໄຕດຽວກັບນ້ຳເຜິ້ງເນາະ. ອັນນີ້ບໍ່ແມ່ນເຜິ້ງເດີທຸກຄົນ ອັນນີ້ນ້ຳມິ້ມ. ຢ້ຳ ແຮງເຫັດເຮົາກໍໄດ້ພົດເນາະ ແຕ່ບໍ່ທັນໄດ້ສຸກເນາະ ຢ້ານເບື່ອເນາະ. ເຮົາກໍກິນຫຼາຍ ເຮົາກິນໃສ່ນ້ຳໝາກນາວ. ຖ້າກິນໃສ່ນ້ຳໝາກນາວຊິແຊບກວ່າ ຖ້າເຮົາກິນຊື່ໆມັນຫວານໂພດ. ໃສ່ນ້ຳໝາກນາວຈັກໜ່ອຍແຊບ. ນີ້ທຸກຄົນ ດຽວເຮົາຊິໃຫ້ທຸກຄົນເບິ່ງ ມັນກຳລັງກົດແບບວ່າດຸເດືອດນະ. ເປັນຕາແຊບຢູ່ບໍ່ ແກງເຫັດສາວບ້ານນອກເນາະ. ຢູ່ຕາມຊົນນະບົດເຮົາກໍປະມານນີ້ແຫຼະ. ສ່ວນຫຼາຍຫາເງິນຫາຄຳບໍ່ໄດ້ ເຮົາກໍຫາເຫັດກິນເນາະ ຫາເຫັດຫາໜໍ່ໄມ້ ເພື່ອເອົາມາບັນເທົາຊີວິດ ແບບວ່າຊ່ວຍເຫຼືອເຈົ້າຂອງໄດ້ຫັ້ນນະ.